ເຮົາພູມໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກຫຼານລາວ ເປັນເສັ້ນທາງບ່ອນອີງໃຫ້ເຮົາເດີນກ້າວ ເພື່ອຊາດລາວ ຄົນລາວເພິ່ງພາອາໄສ. ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ຈາກວິທະຍຸກະຈາຍສຽງແຂວງຫົວພັນ ດ້ວຍລະບົບ FM 104 ເມກາເຮີດ ຄວາມແຮງສົ່ງ 3 ກິໂລວັດ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຄວາມຮູ້ດ້ານກົດໝາຍ ຈາກສະຖານີວິທະຍຸກະຈາຍສຽງແຂວງຫົວພັນ ດ້ວຍລະບົບ FM 104 ເມກາເຮີດ. ເຊິ່ງໃນມື້ນີ້ ພົງເພັດ ຮັບໜ້າທີ່ເປັນຜູ້ດຳເນີນລາຍການຕະຫຼອດໄລຍະ 30 ນາທີ, ເຊິ່ງວ່າລາຍການຂອງພວກເຮົາແມ່ນຈະອອກອາກາດຂອງທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ກັບລາຍການຄວາມຮູ້ດ້ານກົດໝາຍ, ເຊິ່ງວ່າລາຍການຂອງພວກເຮົາຈະໄດ້ນຳເອົາສາລະໜ້າຮູ້ ແລະ ຂ່າວຄາວການເຄື່ອນໄຫວ ແລະ ສິ່ງທີ່ໜ້າສົນໃຈ ມານຳສະເໜີທ່ານຟັງໄດ້ຮັບຮູ້ນຳກັນນັ້ນເອງທ່ານຟັງ. ເຊິ່ງໃນມື້ນີ້ ພົງເພັດ ກໍຈະໄດ້ນຳສະເໜີກ່ຽວກັບກົດໝາຍວ່າດ້ວຍຂໍ້ຟັນເນີ ແລະ ນອກສັນຍາ. ເຊິ່ງໃນນີ້ ຜູ້ດຳເນີນລາຍການກໍຈະໄດ້ຍົກເອົາກ່ຽວກັບຄູ່ສັນຍານັ້ນແມ່ນມີຄວາມຮັບຜິດຊອບປະຕິບັດສັນຍາຄືແນວໃດ ແລະ ມາດຕະການຂອງການປະຕິບັດສັນຍານັ້ນມີອັນໃດແດ່ ມານຳສະເໜີທ່ານຟັງໄດ້ຮັບຮູ້ ແລະ ເຂົ້າໃຈນຳກັນ ກ່ຽວກັບຄວາມຮັບຜິດຊອບ ແລະ ມາດຕະການໃນການປະຕິບັດສັນຍານັ້ນ ແມ່ນມີອັນໃດແດ່ ມານຳສະເໜີທ່ານຟັງໄດ້ຮັບຮູ້ນຳກັນ ແລະ ນຳໄປໝູນໃຊ້ເຂົ້າໃນຊີວິດປະຈຳວັນໃຫ້ມັນຖືກຕ້ອງຕາມຫຼັກການຂອງກົດໝາຍນັ້ນເອງທ່ານຜູ້ຟັງ. ເຊິ່ງນອກຈາກນີ້ ຜູ້ດຳເນີນລາຍການກໍຈະໄດ້ນຳເອົາສາລະໜ້າຮູ້ກ່ຽວກັບບັນດາກົດໝາຍມາສັບປ່ຽນກັນອອກອາກາດໃຫ້ບັນດາທ່ານໄດ້ຮັບຮູ້ນຳກັນ. ເຊິ່ງແຕ່ກ່ອນທີ່ຈະໄປຮັບຟັງເນື້ອໃນຂອງລາຍການ, ຜູ້ດຳເນີນລາຍການຈະໃຫ້ທ່ານຟັງໄດ້ໄປຮັບຟັງບົດເພງຈາກທາງລາຍການຂອງພວກເຮົາສາກ່ອນ, ແລ້ວຈຶ່ງກັບເຂົ້າມາສູ່ເນື້ອໃນຂອງລາຍການກັນຕໍ່. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ. ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່. ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ໄຫວ ເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ສະບາຍດີລຸງ. ສະບາຍດີ. ລຸງຢາກມາພົວພັນວຽກອັນໃດບໍ່? ຢູ່ນີ້ແມ່ນຫ້ອງການສານຍຸຕິທຳບໍ່? ນີ້ແມ່ນພະແນກຍຸຕິທຳແຂວງເດີລຸງ. ໂອ້ ປີນີ້ລູກລຸງຮຽນຈົບ ມ.7 ແລ້ວ ພໍດີວ່າຢາກໄປຮຽນຕໍ່ວິຊາຊີບ ລຸງເລີຍມາພົວພັນເອົາເບີແຈ້ງໂທດໃຫ້ລູກລຸງ. ອໍ ບ່ອນເຮັດເບີແຈ້ງໂທດແມ່ນຢູ່ສານປະຊາຊົນແຂວງ ໃຫ້ລຸງໄປພົວພັນເອົາຢູ່ພຸ້ນເດີ. ໂອ້ ແມ່ນອໍ ຜ່ານມາລຸງກໍບໍ່ຮູ້ ລຸງຄິດວ່າຍັງແມ່ນສານຍຸຕິທຳ ລຸງຈຶ່ງມາຫາຢູ່ນີ້. ຄັນຊັ້ນ ແນວນັ້ນລຸງຊິໄປພົວພັນເອົາຢູ່ພຸ້ນກ່ອນ. ຂອບໃຈຫຼາຍໆເນີຫຼານເນີ. ເຈົ້າ ບໍ່ເປັນເດີ ໂຊກດີເນີລຸງ. ເຈົ້າ ທ່ານຜູ້ຟັງ ທີ່ຜ່ານໄປນັ້ນກໍແມ່ນບົດເພງມ່ວນໆ ທີ່ທາງລາຍການຂອງພວກເຮົາໄດ້ມາຝາກມາຕ້ອນໃຫ້ທ່ານຜູ້ຟັງໄດ້ຮັບຟັງນຳກັນ. ເຊິ່ງໃນໄລຍະທຳອິດນີ້ ຜູ້ດຳເນີນລາຍການກໍຈະໄດ້ນຳເອົາກ່ຽວກັບເນື້ອໃນຂອງກົດໝາຍວ່າດ້ວຍຂໍ້ຟັນເນີ ແລະ ນອກສັນຍາ. ເຊິ່ງໃນມື້ນີ້ກໍຈະນຳສະເໜີກ່ຽວກັບຫົວຂໍ້ທີ່ມີຊື່ວ່າ ຄູ່ສັນຍານັ້ນມີຄວາມຮັບຜິດຊອບປະຕິບັດສັນຍາຄືແນວໃດແດ່ ມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງນຳກັນ. ເຈົ້າ ທ່ານຜູ້ຟັງ, ໃນເມື່ອທີ່ວ່າສັນຍາທີ່ເຮົາເຮັດຂຶ້ນໂດຍຖືກຕ້ອງຕາມຫຼັກການ ແລະ ເງື່ອນໄຂແລ້ວ, ບັນຫາໜຶ່ງອີກທີ່ຄວນເອົາໃຈໃສ່ແມ່ນການປະຕິບັດສັນຍາ. ເຊິ່ງວ່າຢູ່ໃນສັງຄົມຂອງພວກເຮົາ ແມ່ນກຳລັງປະສົບພົບພໍ້ກັບບັນຫານີ້ຢ່າງຫຼວງຫຼາຍໃນການປະຕິບັດສັນຍານັ້ນເອງ ທ່ານຜູ້ຟັງ. ສຳລັບການປະຕິບັດສັນຍານີ້ ກໍແມ່ນການທີ່ວ່າກະທຳ ຫຼື ການບໍ່ກະທຳສິ່ງໃດສິ່ງໜຶ່ງຂອງລູກໜີ້ ເຊັ່ນ ສົ່ງຊັບສິ່ງຂອງຄືນ ຫຼືວ່າຈ່າຍຄ່າດອກເບ້ຍ. ສັນຍາທີ່ໄດ້ເຊັນກັນແລ້ວນັ້ນ ຕ້ອງໄດ້ປະຕິບັດດ້ວຍຄວາມຈິງໃຈ ຢ່າງຄົບຖ້ວນຖືກຕ້ອງຕາມກຳນົດເວລາ ແລະ ໃນສະຖານທີ່ເຊິ່ງໄດ້ບົ່ງໄວ້ໃນສັນຍາ ຫຼື ກົດໝາຍທີ່ເພິ່ນໄດ້ກຳນົດໄວ້. ການປະຕິບັດສັນຍາດ້ວຍຄວາມຈິງໃຈ ໝາຍຄວາມວ່າແມ່ນການປະຕິບັດຂໍ້ຜູກພັນຢ່າງຖືກຕ້ອງກັບເນື້ອໃນຂອງສັນຍາ ແລະ ສອດຄ່ອງກັບກົດໝາຍນັ້ນເອງ ທ່ານຜູ້ຟັງ. ເມື່ອລູກໜີ້ບໍ່ໄດ້ປະຕິບັດຂໍ້ຜູກພັນຢ່າງຄົບຖ້ວນ ຫຼື ໄດ້ລະເມີດເນື້ອໃນຂອງສັນຍາແລ້ວ, ເຈົ້າໜີ້ນັ້ນແມ່ນມີສິດບໍ່ຮັບເອົາການປະຕິບັດຂໍ້ຜູກພັນນັ້ນກໍໄດ້ ແລະ ຈະຖືວ່າລູກໜີ້ນັ້ນຍັງບໍ່ປະຕິບັດສັນຍານັ້ນເລີຍ ຖ້າຫາກຄູ່ສັນຍາໄດ້ຕົກລົງກັນໄວ້ຄັກແນ່. ຕາມຫຼັກການແລ້ວ, ຂໍ້ຜູກພັນຈະຖືກປະຕິບັດດ້ວຍຕົວລູກໜີ້ເອງ ຫຼື ດ້ວຍຜູ້ຕາງໜ້າຂອງລູກໜີ້ ແລະ ຈະຖືກມອບໃຫ້ຕົວເຈົ້າໜີ້ເອງ ຫຼື ຜູ້ຕາງໜ້າຂອງເຈົ້າໜີ້ກໍໄດ້. ກຳນົດເວລາຂອງການປະຕິບັດສັນຍາ. ສຳລັບກຳນົດເວລາຂອງການປະຕິບັດສັນຍານີ້ແມ່ນ ສັນຍາຕ້ອງໄດ້ປະຕິບັດຕາມກຳນົດເວລາທີ່ໄດ້ກຳນົດໄວ້ໃນສັນຍາ ແລະ ໃຫ້ສອດຄ່ອງກັບກົດໝາຍ ແລະ ໃນກໍລະນີທີ່ບໍ່ໄດ້ກຳນົດເວລາຂອງການປະຕິບັດສັນຍາໄວ້ໃນສັນຍານັ້ນ, ເຈົ້າໜີ້ແມ່ນມີສິດທວງໃຫ້ປະຕິບັດ ແລະ ລູກໜີ້ກໍມີສິດປະຕິບັດໄດ້ທຸກເວລາເຊັ່ນດຽວກັນ. ຖ້າເຈົ້າໜີ້ຫາກໄດ້ທວງໃຫ້ປະຕິບັດແລ້ວ, ລູກໜີ້ແມ່ນມີພັນທະປະຕິບັດສັນຍາດັ່ງກ່າວພາຍໃນກຳນົດ 15 ວັນ, ນັບແຕ່ວັນທີ່ວ່າເຈົ້າໜີ້ນັ້ນໄດ້ທວງໃຫ້ປະຕິບັດສັນຍາເປັນຕົ້ນໄປ. ລູກໜີ້ອາດຈະປະຕິບັດສັນຍາກ່ອນກຳນົດເວລາກໍໄດ້, ຖ້າຫາກວ່າການປະຕິບັດສັນຍານັ້ນຫາກບໍ່ຂັດກັບສັນຍາ ຫຼື ກົດໝາຍ ແລະ ເຈົ້າໜີ້ກໍເຫັນດີນຳ. ສະຖານທີ່ໃນການປະຕິບັດສັນຍາ. ເມື່ອເວົ້າເຖິງສະຖານທີ່ຂອງການປະຕິບັດສັນຍາ, ສັນຍາແມ່ນການປະຕິບັດຢູ່ສະຖານທີ່ ເຊິ່ງສັນຍາ ຫຼື ກົດໝາຍໄດ້ກຳນົດໄວ້. ໃນກໍລະນີໄດ້ກຳນົດສະຖານທີ່ປະຕິບັດນັ້ນ ແມ່ນປະຕິບັດສັນຍາຢູ່ສະຖານທີ່ດັ່ງນີ້. ໜຶ່ງ, ການມອບອາຄານກໍ່ສ້າງແມ່ນປະຕິບັດຢູ່ສະຖານທີ່ການກໍ່ສ້າງນັ້ນ. ສອງ, ການໃຊ້ແທນໜີ້ສິນແມ່ນການປະຕິບັດຢູ່ບ່ອນຢູ່ຂອງເຈົ້າໜີ້ໃນເວລາເຮັດສັນຍານັ້ນ, ເວັ້ນເສຍແຕ່ການໃຊ້ແທນໜີ້ສິນຂອງການຈັດຕັ້ງຂອງລັດ, ລວມໝູ່ ແລະ ສັງຄົມ. ຖ້າວ່າເຈົ້າໜີ້ຫາກໄດ້ຍ້າຍບ່ອນຢູ່ໃນການປະຕິບັດສັນຍາ ແລະ ໄດ້ແຈ້ງໃຫ້ລູກໜີ້ຊາບແລ້ວ, ແມ່ນປະຕິບັດຢູ່ບ່ອນຢູ່ໃໝ່ຂອງເຈົ້າໜີ້. ສ່ວນຄ່າໃຊ້ຈ່າຍທັງໝົດໃນການປະຕິບັດສັນຍານັ້ນ ແມ່ນເປັນພາລະຂອງເຈົ້າໜີ້ນັ້ນເອງ, ທ່ານຜູ້ຟັງ. ສາມ, ພັນທະອື່ນແມ່ນປະຕິບັດຢູ່ບ່ອນຢູ່ຂອງລູກໜີ້ໃນເວລາເຮັດສັນຍານັ້ນ. ຖ້າວ່າລູກໜີ້ຫາກແມ່ນນິຕິບຸກຄົນ, ກໍຈະປະຕິບັດຢູ່ສຳນັກງານຂອງນິຕິບຸກຄົນນັ້ນເອງ, ທ່ານຜູ້ຟັງ. ເຈົ້າ, ອັນນັ້ນແມ່ນກ່ຽວກັບ ແມ່ນຄວາມຮັບຜິດຊອບຂອງຄູ່ສັນຍາໃນການປະຕິບັດສັນຍານຳກັນນັ້ນເອງ, ທ່ານຜູ້ຟັງ. ເຊິ່ງແຕ່ກ່ອນທີ່ຈະໄປຮັບຟັງໃນໄລຍະທີສອງ, ຜູ້ດຳເນີນລາຍການເຊີນທ່ານຜູ້ຟັງໄດ້ໄປພັກຜ່ອນ, ຮັບຟັງບົດເພງ ແລະ ສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາສາກ່ອນ, ແລ້ວຈຶ່ງກັບເຂົ້າມາສູ່ໃນໄລຍະທີສອງຂອງລາຍການກັນຕໍ່. ມື້ນີ້ອ້າຍມາລາ ຢືນຕໍ່ໜ້າລາຄົນດີ ສູ້ມາຕັ້ງຫຼາຍປີ ແຕ່ຊີວິດບໍ່ດີຂຶ້ນເລີຍ. ຄວາມຈົນຂົ່ມເຫງອ້າຍ ຈຶ່ງຕັດໃຈຈາກການເປັນເຂີຍ ບໍ່ຕ້ອງລໍຖ້າອ້າຍເລີຍ ນ້ອງເອີຍ ລືມອ້າຍສາ. ເອົາໃໝ່ເລີຍ ບໍ່ຕ້ອງເກງໃຈ ເປີດທາງໃຫ້ຊາຍຄົນໃໝ່ເຂົ້າມາ ຄິດຮອດຊິອົດເອົາ ຍອມກິນເຂົ້າບາຍນ້ຳຕາ ຮັກແທ້ຈຶ່ງເສຍສະຫຼະ ໃຫ້ຊາຍອື່ນພານ້ອງນາງກ້າວໄປ. ຫາກມີ ນມາມັກ ບໍ່ຕ້ອງຢຸດພັກ ໃຫ້ມັກເຂົາສາ ຖິ້ມອ້າຍໂລດເດີລາ ປະອ້າຍສາ ອ້າຍຈົນເກີນໄປ. ບໍ່ຢາກທວງຄວາມຈະເລີນ ຈຶ່ງຍົກແຟນໃຫ້ເພິ່ນກອດກາຍ ໃຫ້ເຂົາພານ້ອງໄປເຖິງຈຸດໝາຍ ອ້າຍກໍສະບາຍຫົວໃຈແລ້ວນ້ອງ. ຕໍ່ແຕ່ນີ້ລະຫວ່າງເຮົາ ຂ້ອຍ ແລະເຈົ້າຕ້ອງຈົບກັນ ສັນຍາ ແລະສາບານ ໃຫ້ເອົາມັນໄປຖິ້ມລົງຄອງ ສູບນ້ອຍລົມບໍ່ແຮງ ຈຶ່ງພາຄຳແພງບໍ່ໄປຮອດໝ່ອງ ຂໍຍົກນ້ອງໃຫ້ຄົນອື່ນຄອງ ໃຫ້ເຂົາພານ້ອງພົ້ນຈາກຄວາມຈົນ. ຫາກມີຄົນມາມັກ ບໍ່ຕ້ອງຢຸດພັກ ໃຫ້ມັກເຂົາສາ ຖິ້ມອ້າຍໂລດເດີລາ ປະອ້າຍສາ ອ້າຍຈົນເກີນໄປ. ບໍ່ຢາກທວງຄວາມຈະເລີນ ຈຶ່ງຍົກແຟນໃຫ້ເພິ່ນກອດກາຍ ໃຫ້ເຂົາພານ້ອງໄປເຖິງຈຸດໝາຍ ອ້າຍກໍສະບາຍຫົວໃຈແລ້ວນ້ອງ. ຕໍ່ແຕ່ນີ້ລະຫວ່າງເຮົາ ຂ້ອຍ ແລະເຈົ້າຕ້ອງຈົບກັນ ສັນຍາ ແລະສາບານ ໃຫ້ເອົາມັນໄປຖິ້ມລົງຄອງ ສູບນ້ອຍລົມບໍ່ແຮງ ຈຶ່ງພາຄຳແພງບໍ່ໄປຮອດໝ່ອງ ຂໍຍົກນ້ອງໃຫ້ຄົນອື່ນຄອງ ໃຫ້ເຂົາພານ້ອງພົ້ນຈາກຄວາມຈົນ. ເຖິງຄິດຮອດອ້າຍຊິອົດທົນ ເພື່ອໃຫ້ຄົນຮັກອ້າຍສະບາຍ.